ຍອດເລີຍເນາະທຸກຄົນ. ໂອ້ໂຫ ເສຍເທົ່າໃດ? ເບິ່ງນັ່ງຢູ່ນີ້ 100 ກວ່າບາດ. ອໍ 100 ກວ່າບາດ ແລ້ວເຂົາເປີດໃຫ້ເຮົາເລີຍ. 990. ຕອນນີ້ມີປັກໃນໂຕພ້ອມຄ່ະ ເວລາລູກຄ້າເບິດແບັດອະ ກະເອົາປັກໂຕນີ້ສຽບໄດ້ເລີຍ. ຫຼືວ່າເຮົາຈະສາກຕ່າງຫາກກໍມີບໍ່? ມີຄ່ະ ກະລູກຄ້າກະເອົາສາຍໂຕນີ້ສຽບເຂົ້າເລີຍ. ອໍ ແລ້ວກະມີສາຍໃຫ້ລູກຄ້າສອງສາຍເລີຍຄ່ະ. ໂຕນີ້ສະດວກ ລູກຄ້າ ອໍ ມີໄອໂຟນ ແລ້ວກະ ແມ່ນຄ່ະ ໄທຊີ ໄທຊີ ແມ່ນຄ່ະ. ບ່າວຜູ້ໄທຝັ່ງລາວວ່າຈະຊື້ໂທລະສັບໄອໂຟນ 17 ເນາະ ແຕ່ວ່າເຫັນແຄ່ເຂດມັນຊື່ໆ ກະຊື້ບໍ່ໄດ້ແລ້ວເພິ່ນວ່າ 590 ພຸ້ນນະ ແຄ່ເຂດມັນຊື່ໆເດ້ເນາະ ຍັງບໍ່ທັນໄດ້ຊື້ກະໂຕມັນມາໃສ່ອີ່ຫຼີ. ໃສ ເອົາຫຍັງເຈົ້າ ເຈົ້າເອົາຫຍັງ? 70. ອັນນີ້ຫຍັງວະ? ກະເພົາໝູກອບ ກະເພົາໝູກອບເນາະ. ໂອ້ ຄວາມໝາຍຄືເຂົ້າໃຈ 100 ກວ່າບາດ ແມ່ນສາມາດເລືອກເບິດເລີຍ. ແມ່ນ ອໍ ເລືອກເບິດເລີຍ ມັນກໍກະຈາຍ 50-60 ບາດ ແລ້ວແຕ່ເຮົາຊິກິນລາຄາໃດ. ຖ້າເງິນເຮົາຍັງຢູ່ໃນອັນນັ້ນລະ ເຂົາ ກໍຄືນໃຫ້ ຄືນໃຫ້. ເອົາກ້ອງເນາະ ກ້ອງທີ່ເຮົານະໃສ່ກ້ອງເນາະ ຕົວກ້ອງນະມານຳເນາະ ເພາະວ່າເພິ່ນຊິສະແກນ QR ໂຄດເນາະ ຕົວຮັບປະກັນ ຫຼືວ່າຮັບແປງເນາະ. ແຕ່ວ່າຊີ້ນະທຸກຄົນ ຄັນຊັ້ນຖ້າບໍ່ໄດ້ຊື້ຈາກຮ້ານເພິ່ນແທ້ ເພິ່ນຈະບໍ່ຮັບແປງເນາະ. ນີ້ຂອງກິນມື້ນີ້ມີເຫັດ ແລ້ວກະສຸດໆກໍຄືນ່ອງງົວເນາະພີ່ນ້ອງ. ໂອ້ ຢູ່ລາວແມ່ນຫາຊື້ຍາກເນາະ ອ້າຍໂຫດວ່າບໍ່? ບໍ່ຄ່ອຍໄດ້ມີຂາຍເດ້ເນາະ. ຜູ້ໃດກໍພໍແຕ່ໄດ້ກິນໃນເຮືອນຕົວເອງ. ແມ່ນແຫຼະ ໄດ້ກິນແຕ່ເຮືອນຕົວເອງແຫຼະ. ຖ້າຜູ້ໃດລ້ຽງງົວກໍຄືໄດ້ກິນ ຖ້າຜູ້ໃດບໍ່ໄດ້ລ້ຽງກໍຄືບໍ່ໄດ້ກິນເນາະທຸກຄົນເນາະ. ເອົາ ສະບາຍດີທຸກຄົນ ຕອນນີ້ບ່າວລະເອກກະໄດ້ຂ້າມໂຂງມາແລ້ວເນາະ ໄດ້ຂ້າມແມ່ນ້ຳຂອງມາແລ້ວພີ່ນ້ອງ. ຕອນນີ້ຊິຂ້າມໄປຝັ່ງໄທເນາະ ມຸກດາຫານນີ້ລະພີ່ນ້ອງ. ໂອ້ ວິວບັນຍາກາດນ້ຳຂອງພີ່ນ້ອງ ໂຄດດີເລີຍເນາະ. ເຈີກັນພີ່ນ້ອງຝັ່ງໄທເນາະ. ມຸກດາຫານກໍຢູ່ພຸ້ນລະພີ່ນ້ອງ. ຕາມໄປນຳກັນມື້ນີ້ກະບ່າວມັນ ແລ້ວກະບ່າວຜູ້ໄທຝັ່ງລາວເນາະ. ບ່າວລະເອກຈະໄປສ້ອມກ້ອງເນາະ ເກືອບບໍ່ໄດ້ອອກຈາກເມືອງຈຳພອນເນາະ ບ່າວມັນພາລະເອກໄປຫາຜູ້ສາວນະ. ໂອ້ຍ ໄປພໍ້ຜູ້ສາວເຮັດກັບເຂົ້າແຊບເນາະ ຈົນບໍ່ໄດ້ມາ ຈົນບໍ່ໄດ້ໄປໄທນຳແລ້ວບາດນີ້ ເກືອບຊິຄາຢູ່ຫັ້ນແຫຼະທຸກຄົນ. ເອົາໄປເອົາມາໄດ້ອອກເສີຍເນາະ. ຄັນທີມຫັ້ນ ຖ້າວ່າທີມງານເຂົາບ່າວພອນບໍ່ມາມື້ກີ້ນີ້ ແມ່ນຄາຢູ່ຫັ້ນແທ້ໆແລ້ວພີ່ນ້ອງ. ຍັງບໍ່ໄດ້ເມືອອີ່ຫຼີມື້ນີ້ ຍັງບໍ່ໄດ້ເມືອມຸກອີ່ຫຼີເນາະ. ໂອ້ ນີ້ເພິ່ນຊິອອກມາກະແລງໆແລ້ວເດ້ນີ້ເນາະ ພີ່ນ້ອງເນາະ. ຈະຂ້າມໄປຝັ່ງດ່ານໄທແລ້ວບັດນີ້ເນາະ. ຮ້ອນເນາະ ເພາະວ່າຝົນມັນເບິດແລ້ວທາງນີ້ເນາະ ແຕ່ວ່າທາງລາວຍັງມືດຄຶ້ມຢູ່ພີ່ນ້ອງ. ໂອເຄທຸກຄົນ ຕອນນີ້ບ່າວລະເອກກະໄດ້ຂ້າມໄປທີ່ຝັ່ງໄທເນາະ ມຸກດາຫານເປັນທີ່ລຽບຮ້ອຍແລ້ວເນາະ. ມານຳກັນກັບບ່າວຜູ້ໄທຝັ່ງລາວເນາະ ແລ້ວກະບ່າວລະເອກເນາະ ໄປເຮືອນບ່າວມັນຄົນເດີນທາງເນາະ. ຈຸດປະສົງຂອງບ່າວລະເອກແມ່ນ ຄືຈຸດປະສົງຂອງບ່າວລະເອກແມ່ນຊິໄປສ້ອມກ້ອງ DJI ເນາະ ທີ່ພັງນະທຸກຄົນເນາະ. ເຮົາກະຊິໄປຫາເບິ່ງສູນມັນເນາະ ບິກຄາເມຣາ ໂຣບິນສັນເນາະທຸກຄົນ ມຸກດາຫານ ວ່າ ເພາະວ່າເຮົາຊື້ກ້ອງໂຕນີ້ແມ່ນເຮົາກໍຊື້ຢູ່ໃສ ຕ້ອງຈະໄປແປງທີ່ຮ້ານນັ້ນເທົ່ານັ້ນເນາະທຸກຄົນ. ຖ້າຈະແປງຢູ່ຮ້ານອື່ນແມ່ນບໍ່ຄ່ອຍມີເດີທຸກຄົນເດີ. ໄປ ບັດນີ້ເຮົາກະໄປເບິ່ງວ່າເຂົາຊິສ້ອມໃຫ້ຢູ່ບໍ່ນະທຸກຄົນ ເພາະວ່າໃບປະກັນກະບໍ່ມີເນາະ ຊື້ຈາກໝູ່ຈາກຄູ່ນະເນາະ ກໍເລີຍບໍ່ມີໃບປະກັນ. ແຕ່ວ່າຊິໃຫ້ເຂົາເຈົ້າເຊັກເບິ່ງໃນເລນເຄື່ອງມັນເນາະ ເຂົາເຈົ້າຮັບແປງບໍ່ ຫຼືວ່າຈັ່ງໃດທຸກຄົນ. ເພາະວ່າໃນເຄື່ອງມັນເຂົາກໍຈະເຊບລະຫັດທີ່ເຮົາຊື້ໄວ້ ວັນທີຫຍັງເນາະ ປະມານນີ້ທຸກຄົນ. ເອົາ ໂອເຄທຸກຄົນ ຕອນນີ້ບ່າວລະເອກກໍຂ້າມໄປຮອດຝັ່ງໄທເປັນທີ່ລຽບຮ້ອຍແລ້ວເນາະ. ຕອນນີ້ບ່າວລະເອກຈະພາພີ່ນ້ອງເຂົ້າໄປທີ່ໂຣບິນສັນເນາະ ໝ່ອງທີ່ຄົນທີ່ຂາຍກ້ອງໃຫ້ລະເອກນະ ເພິ່ນວ່າເພິ່ນຂາຍກ້ອງເນາະ ເຮົາກໍຕ້ອງໄປຖາມເພິ່ນຄືນເນາະພີ່ນ້ອງເນາະ. ໄປ ດຽວເຮົາໄປເບິ່ງນຳກັນທຸກຄົນ. ສະຫວັດດີຄັບ. ບໍ່ແມ່ນ ບໍ່ແມ່ນ. ອັດຫຼິ້ນຊື່ໆ ເຂົາກໍຄິດວ່າເຮົາເປັນຢູທູບເບີ ບໍ່ໄດ້ແມ່ນເນາະ ອາຍເຂົາເຈົ້າ. ອໍ ຄືກ້ອງສີ່ຫ້າກ້ອງ ຄືວ່າເຮົາບໍ່ແມ່ນ ຕົວະເຮົາບໍ່ແມ່ນ ຊ່ອງບໍ່ດັງເລີຍວ່າບໍ່ແມ່ນດີກວ່າເນາະ. ນີ້ໂຣບິນສັນ ດຽວເຂົ້າໄປກ່ອນ ໄປທຸກຄົນ. ງາມເນາະ. ໂທ້ ໂອ້ໂຫ ຂຶ້ນລິບ. ຢ້ານຂຶ້ນບໍ່ທັນ. ໂອ້ ກະໂດດມາບາດດຽວເລີຍເນາະທຸກຄົນເນາະ. ຖ້າຂຶ້ນບໍ່ເປັນອາດກະຊິລື່ນຈັກໜ້ອຍເນາະ. ສີ່ ຢູ່ທາງໃດ ໃກ້ໆກັນແນ່ເນາະ. ເຕີ ເຂົ້າຫ້ອງນ້ຳກ່ອນ ປວດເບົາລະ ເຂົ້າຫ້ອງນ້ຳກ່ອນ. ໄປຫ້ອງນ້ຳອີກ. ໂອ້ໂຫ ຢູ່ນີ້ບໍ່ໂຮງໜັງ? ໂທ້ ອັນນີ້ຄືໂຮງໜັງເນາະ ນີ້ ດຽວ ອ້າຍໃຫຍ່ເຮົາພາມາເນາະ ພາມາບ້ານເພິ່ນເນາະ ເຮືອນເພິ່ນເດ້ນີ້ນະ. ແມ່ນ. ອັນນີ້ຄືເຮືອນຂອງລາວເດ້ ມານອນກິນທີ່ ນີ້ ໂຮງໜັງກະຢູ່ພີ້ລະພີ່ນ້ອງ. ບໍ່ວ່າຊິຕິດລິຂະສິດບໍ່ ຖ່າຍກະ ບໍ່ຕິດຫຍັງ. ນີ້ ອັນນີ້ຄືໂຮງໜັງເນາະ ປາດໂທ້. ນີ້ພີ່ນ້ອງ ຖ້າມີໜັງມາໃໝ່ ເຂົາກໍຈະສາຍບອກໃນນີ້ແມ່ນບໍ່? ແມ່ນ. ອໍ ອັນນີ້ແຕ່ລະໜັງເນາະ. ໂອ້ໂຫ ໜັງມາໃໝ່. ໂອ້ໂຫ ພີ່ນ້ອງ ໂຄດສຸດເລີຍ ນີ້ ໂຄດຫຼາຍເລີຍໜັງເນາະ. ປາດໂທ້ ອັນນີ້ໜັງໄທເນາະ ໝູ່ບ້ານໂຄກະໂຫຼກບໍ ອີຫຍັງຈັ່ງໃດພີ່ນ້ອງ. ໂທ້ ສຸດຍອດເລີຍເນາະທຸກຄົນ. ໂອ້ໂຫ ບໍ່ທຳມະດາເນາະ. ຊິໄດ້ນອນນີ້ເນາະ ຊິໄດ້ນັ່ງເບິ່ງໂທລະທັດໃຫຍ່ຢູ່ພຸ້ນລະເນາະ. ເຫັນບໍ່ພີ່ນ້ອງ ທີວີໃຫຍ່ບໍ່? ເຂົາເສຍປະມານ ເສຍເທົ່າໃດ? ເບິ່ງໜັງຢູ່ນີ້ ປະມານ 100 ກວ່າບາດ. 100 ກວ່າບາດ. ອໍ 100 ກວ່າບາດ ແລ້ວເຂົາເປີດໃຫ້ເຮົາເລີຍ. ໄປເບິ່ງບໍ່? ຊິພາເບິ່ງ. ບໍ່ ໄວ້ມື້ໜ້າກ່ອນ. ຕອນນີ້ຫິວເຂົ້າແລ້ວ ເມື່ອຍ. ຊິພາເບິ່ງໜັງເລື່ອງ ດຽວ ເບິ່ງແລ້ວກ່ອນ. ນີ້ຢາກເບິ່ງໜັງເລື່ອງອາວະຕານ. ອໍ ຢາກເບິ່ງໜັງຫຍັງ ເຮົາກໍສາມາດເລືອກໃນນີ້ເລີຍ. ເບິ່ງ ມັນຊິມີຫຍັງສາຍແຕ່ລະຮອບແຕ່ລະມື້. ອໍ ທຸກຄົນເນາະ 100 ບາດເນາະ ເຂົາກໍຈະສາຍໃຫ້ເຮົາເລີຍ ແຕ່ເຮົາຍັງບໍ່ພ້ອມ ເຮົາຍັງບໍ່ທັນໄດ້ຊິເບິ່ງເນາະມື້ນີ້ ເຮົາຕ້ອງຟ້າວໄປ. ເວົ້າຮວດເນາະ. ນີ້ຜູ້ບ່າວໄທເດີພີ່ນ້ອງ ຜູ້ບ່າວໄທຝັ່ງລາວເນາະ ບໍ່ແມ່ນວ່າຜູ້ບ່າວໄທຝັ່ງໄທແລນເນາະ. ໄປທຸກຄົນ. ໂອເຄທຸກຄົນ ຕອນນີ້ບ່າວມັນຈະພາໄປໝ່ອງສ້ອມກ້ອງເນາະ ແລ້ວກະຊິໄປຊື້ຊິມນຳທຸກຄົນເນາະ. ເດີ ອັນນີ້ໝ່ອງຂາຍໂທລະສັບເນາະ. ນີ້ ໂອ້ ບັນຍາກາດໂຄດດີເລີຍເນາະ ຂອງຊື້ຂອງໃຊ້ ເສື້ອຜ້າ ອີ່ຫຍັງຕ່າງໆເນາະ ມີຄົບທຸກຢ່າງເລີຍພີ່ນ້ອງ. ເປັນຫ້າງໃຫຍ່ເນາະ ທີ່ເຂົາເຈົ້າຂາຍເຄື່ອງ ໂທລະສອກ ໂທລະສັບ ຄົບເລີຍເນາະ ແຖວນີ້ມີເບິດເລີຍ. ໂອ້ໂຫ ໂອເຄທຸກຄົນ ຕອນນີ້ເນາະ ອ້າຍບ່າວຜູ້ໄທຝັ່ງລາວວ່າຈະຊື້ໂທລະສັບໄອໂຟນ 17 ເນາະ ແຕ່ວ່າເຫັນແຄ່ເຂດມັນຊື່ໆ ກະຊື້ບໍ່ໄດ້ແລ້ວເພິ່ນວ່າ 590 ພຸ້ນນະ ແຄ່ເຂດມັນຊື່ໆເດ້ເນາະ. ຍັງບໍ່ທັນໄດ້ຊື້ກະໂຕມັນມາໃສ່ອີ່ຫຼີ ຍັງບໍ່ທັນຊື້ກະໂຕມັນມາໃສ່ເດ້ນີ້. ແຄ່ເຂດມັນກໍບໍ່ໄຫວແລ້ວທຸກຄົນ ບໍ່ຕ້ອງຖາມຫາອີກເລີຍບັດນີ້. ໂອເຄທຸກຄົນ ຕອນນີ້ອ້າຍມັນຈະພາໄປໝ່ອງສ້ອມກ້ອງເນາະ. ປາດໂທ້ ພາໄປໝ່ອງສ້ອມກ້ອງກ່ອນ. ເກົ່າມັນມີຢູ່ແຕ່ນີ້ ມັນປ່ຽນເປັນຫຼາຍ. ໂອ້ ພີ່ນ້ອງ ຮະ ຢູ່ນີ້ບໍ່? ຂອງບິກຄາເມລາ ຢູ່ນີ້ບໍ່? ແມ່ນ. ດຽວເຮົາໄປຊອກ ໄປຫາຫຍັງກ່ອນນີ້? ພາໄປເບິ່ງທະນາຄານກ່ອນ. ຂ້ອຍຢ້ານມັນປ່ຽນເປັນແນວອື່ນເບິດ ປ່ຽນເປັນ ພໍດີຕອນນີ້ບ່າວຜູ້ໄທຝັ່ງລາວຈະໄປຕວດສອບບັນຊີຂອງລາວ ຫຼືວ່າອີ່ຫຍັງປະມານນີ້ທຸກຄົນເນາະ. ດຽວເຮົາຈະເລາະໄປກ່ອນ. ໝ່ອງຂາຍໂທລະສັບຫຼາຍຢ່າງເລີຍເນາະທຸກຄົນເນາະ. ໂທລະສັບຫຼາຍໝ່ອງເລີຍ. ອໍ ໂທ້ ເອເດນ ປາດ ເຂດໂທລະສັບເນາະ. ໂອ້ ບໍ່ຕ້ອງຖາມດອກ ໄອໂຟນ 17 ເນາະ. ແຄ່ເຄສມັນຊື່ໆກະເນາະ. ຖ້າຊິຖາມຊື້ໄອໂຟນ 17 ລາຄາເທົ່າໃດ ບໍ່ຕ້ອງຖາມເນາະ. ແຄ່ເບິ່ງເຄສມັນຊື່ໆກະເປັນພັນແລ້ວພີ່ນ້ອງ. ໂອ້ ເນາະ ລາຄາ. ອ້າວ ທຸກຄົນເນາະ ກະບໍ່ແປກເລີຍເນາະ ທີ່ບ່າວລະເອັກນະ ເຫັນເຂົາເຈົ້າມີແຕ່ຄົນຫຼໍ່ຄົນງາມເນາະ. ຄືເຂົາເຈົ້ານະ ຢູ່ແຕ່ໝ່ອງນີ້ ບໍ່ໄດ້ຖືກແດດຖືກຝົນເດ້ພີ່ນ້ອງເນາະ. ເນາະ ໜ້າຕາກໍເລີຍຂາວເນາະ. ລະເອັກຊິຢູ່ເບິ່ງໃນນີ້ຈັກ 10 ປີເນາະ ຊິບໍ່ເປັນຄົນເຜືອກເລີຍບໍ່ພີ່ນ້ອງເນາະ. ມີແຕ່ຫ້ອງແອເຢັນໆເນາະ ບໍ່ໄດ້ຕາກແດດຕາກຝົນຄືເຮົາເດີ. ຄິດວ່າຊິໄປໄຮ່ໄປສວນກໍບໍ່ແມ່ນເດີພີ່ນ້ອງເນາະ. ທຸກຄົນ ຕອນນີ້ກະຍ່າງມາເມື່ອຍແຮງເນາະ ກໍເລີຍມານັ່ງຢູ່ບ່ອນນີ້ຈັກເທື່ອ ຈັກໜ້ອຍໜຶ່ງເນາະ. ແລ້ວເຮົາກະຊິຍ່າງໄປຖາມໝ່ອງທີ່ສ້ອມກ້ອງເນາະ ເພາະວ່າໝ່ອງທີ່ສ້ອມກ້ອງຕອນນີ້ແມ່ນຢູ່ຕໍ່ໜ້າເຮົາເລີຍເນາະ. ເຮົາກໍເລີຍນອນພັກຜ່ອນກ່ອນ. ຍ່າງມາເມື່ອຍໆເນາະ ບໍ່ຮູ້ວ່າເຂົາເຈົ້າຊິສ້ອມໃຫ້ຫຼືບໍ່ນະ ເພາະວ່າເອກະສານອີ່ຫຍັງແມ່ນເຮົາບໍ່ມີແລ້ວເນາະ. ເຮົາຊື້ນຳເຂົາເຈົ້າ ເອກະສານເຂົາເຈົ້າກໍເຮັດເສຍແລ້ວ. ອັນນີ້ນະ ເປັນໝ່ອງສ້ອມກ້ອງເລີຍເດີ ທາງໜ້ານີ້ເດີພີ່ນ້ອງເດີ. ດຽວຊູມໃຫ້ເບິ່ງເນາະ ນີ້ເນາະ ບິກຄາເມລາເນາະ ຢູ່ນີ້ລະທຸກຄົນ. ດຽວເຮົາຈະໄປຖາມນຳກັນຈັກໜ້ອຍກ່ອນເນາະ. ຈະມີກ້ອງຫຼາຍໆໂຕເລີຍຢູ່ໃນນີ້ ຈະມີໂດຣນ ມີຫຍັງເນາະ ຫຼາຍຢ່າງເລີຍທຸກຄົນ. ເມື່ອຍເດ້ພີ່ນ້ອງເນາະ ເມື່ອຍໆ ມາແຕ່ນະ. ຖ້າຢູ່ເຮືອນນະ ຖ້າຢູ່ເຮືອນນະ ມີຕັງຈັ່ງຊີ້ຄືຊິດີເດ້ທຸກຄົນເນາະ ຈັ່ງບໍ່ເມື່ອຍເນາະ. ນີ້ນອນຕັດຄລິບສະບາຍເລີຍ. ໂອ້ ຢາກມີຈັກແບບນີ້ແດ່ ຈັກຊຸດໜຶ່ງໄວ້ໃນຕໍ່ໜ້າເຮືອນນະທຸກຄົນເນາະ. ໝ່ອງນີ້ເປັນໝ່ອງນວດເນາະທຸກຄົນເນາະ ເປັນຕັ່ງນວດເນາະ. ຖ້າເຮົາປ້ອນເງິນໃສ່ ມັນກະຊິນວດໃຫ້ເລີຍເນາະ. ນີ້ເນາະ ເບິ່ງເອົາເນາະທຸກຄົນ ເຫັນບໍ່? ຖ້າປ້ອນເງິນໃສ່ ມັນກໍຈະນວດໃຫ້ເລີຍນີ້. ອໍ ເປັນຈັ່ງຊີ້ເນາະ ຫຼືວ່າຖ້າບໍ່ປ້ອນກະ ບໍ່ນັ້ນກະສະແກນກະໄດ້ເນາະ. ເປັນໃດ ຄັກບໍ່? ກໍບໍ່ຕ້ອງນອນເຮືອນແລ້ວ ມື້ແລງມານອນນີ້ແຫຼະ. ໂອ້ຍເນາະ. ໂອເຄທຸກຄົນ ຕອນນີ້ເຮົາຈະພາກັນກິນເຂົ້າ. ເຈົ້າຢາກກິນຫຍັງເຈົ້າ ເອົານີ້ຊື້ໄດ້ເລີຍ ສະແກນໄດ້ເລີຍ. ອໍ ເຮົາສາມາດສະແກນໄດ້ເລີຍເນາະ ເຮົາຢາກກິນຫຍັງ ກິນງ່າຍໆນະ. ຢາກກິນເຝີ ຢາກກິນ ທຸກຄົນ ຕອນນີ້ເຮົາກະຫິວເຂົ້າແຮງເນາະ ຈະໄປເລືອກຊື້ຂອງກິນເນາະ. ອະທິບາຍໃຫ້ຂ້ອຍແດ່ ບໍ່ ຄືໃນມືນະ ມີບັດ ແລ້ວກະສະແກນ ຄືເຮົາຈ່າຍເງິນ ແລ້ວກະເຮົາມາສະແກນເອົາ ເຮົາຈະກິນຕົວໃດ. ມັນກະຊິບອກວ່າເຮົາຊື້ໄປເທົ່າໃດ ເຫຼືອເງິນເທົ່າໃດໃນນີ້ ມັນຈະບອກເລີຍເນາະ. ແມ່ນ. ອໍ ເອົາຂອງອ້າຍເດ? ອ້າຍເດ? ບໍ່ຍາກ ໃນນີ້ມັນພໍຢູ່ແລ້ວ ກະຊິກິນນັ້ນນະ ພໍມັນເຫຼືອ. ເອົາ ກິນ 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 ກິນຄົນດຽວບໍ່ກິນແລ້ວຫວາ? ໄປເບິ່ງກ່ອນ. ນີ້ ອັນນີ້ເຂົາເອີ້ນວ່າຫຍັງນີ້? ຮະ? ອັນນີ້ ຂ້າວມັນໄກ່ຕົ້ມ ຂ້າວມັນໄກ່ຕົ້ມເນາະພີ່ນ້ອງ. ນີ້ ເອີຍ ຖ່າຍໄກ ມັນຕິດ ຕິດ ບໍ່ ໝາຍເຖິງວ່າລົງຢູທູບມັນຕິດເຫຼືອງ. ຕິດເຫຼືອງເລື່ອງຫຍັງ? ເອົ້າ ຕິດ ໄກ່ນະບໍ? ເອີ ຂ້ອຍເຮັດແລ້ວ. ແມ່ນບໍ? ແມ່ນ ຂ້າວມັນໄກ່ ນີ້ ໂອ້ ໂຕ ໂຕ ອັນນີ້ແມ່ຄ້າເນາະ. ຂອງກິນຫຼາຍໆຢ່າງເລີຍທຸກຄົນ. ເປັນຮ້ານກິນເຂົ້າເນາະ. ທຸກຄົນ ຕອນນີ້ເຮົາກໍໄດ້ກັບເຂົ້າມາແລ້ວເນາະ. ນີ້ ດຽວພີ່ໝັ້ນກຳລັງເລືອກຂອງກິນເນາະ. ດຽວເພິ່ນຊິເລືອກຫຍັງໃຫ້ເຮົາເບິ່ງ. ໃສ ເອົາຫຍັງເຈົ້າ ເຈົ້າເອົາຫຍັງ? 70. ອັນນີ້ຫຍັງວະ? ກະເພົາໝູກອບ ກະເພົາໝູກອບເນາະ. ໂອ້ ອັນນີ້ ບໍ່ ສູງສຸດເຮົາຈ່າຍແຄ່ເທົ່າໃດນີ້? ເຮົາຈ່າຍຈັກບາດ ຈັກຮ້ອຍ? ເທົ່າໃດ? ຄວາມໝາຍຄືເຮົາຈ່າຍ 100 ກວ່າບາດ ແມ່ນສາມາດເລືອກເບິດເລີຍ. ແມ່ນ. ອໍ ມັນກໍຈ່າຍ 50-60 ບາດ ແລ້ວແຕ່ເຮົາຊິກິນລາຄາໃດ. ຖ້າເງິນເຮົາຍັງຢູ່ໃນນັ້ນລະ ເຂົາ ກໍຄືນໃຫ້ ຄືນໃຫ້. ສຸດຍອດເນາະ. ນີ້ເປັນໝ່ອງນັ່ງເນາະ ຫຼາຍເລີຍ. ປາດໂທ້ ຂອງກິນຕາແຊບ ຕາແຊບພີ່ນ້ອງເອີຍເນາະ. ຄັ້ງແລກທີ່ໄດ້ກິນ ນີ້ເຂົາເອີ້ນວ່າຈັ່ງໃດເນາະ ລືມແລ້ວຊື່ອາຫານ. ມັນໄປເອົານ້ຳເນາະ ຄິດວ່າເພິ່ນເມືອປະ ໂອ້ ບໍ່ໄດ້ແລ້ວ. ມາ ມາກິນເຂົ້າ. ໂອເຄ ທຸກຄົນ ມາກິນເຂົ້ານຳກັນເດີບັດນີ້ເນາະ. ບໍ່ຕ້ອງຫ່ວງຄັບ ຈານບັກເຕີບເລີຍຄັບ ຈານເຕີບໆໃຫຍ່ໆເລີຍ. ແຕ່ແນວກິນກະສ່ຳເຫັນນີ້ແຫຼະ. ມາ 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 ຜູ້ໃດຢາກນຳເນາະ. ຕະ ແຊບເນາະ. ເປັນໃດ? ແຊບຫຼາຍ. ສັນຍານເພິ່ນພາໃຫຍ່ ພູມະໂນລົມຫຼືວະ? ຫຼັງຈາກກິນເຂົ້າແລ້ວຕອນນີ້ເນາະ ກະບ່າວມັນຈະພາໄປຫາເລືອກຊື້ອັນ power bank ເນາະທຸກຄົນເນາະ. ດຽວເຮົາຈະຫາ power bank ກ່ອນ. ໄປເບິ່ງບໍ່? ຮະ? ມີ power bank ບໍ່? ມີບໍ່? ໄປ ດຽວເຂົ້າໄປເບິ່ງ. ສະບາຍດີ. ດຽວຈະຫາເລາະ. ເລີຍເບິ່ງເລີຍບ່າວ. ດຽວໜູແກະໃຫ້ເບິ່ງ. ອັນນີ້ສອງ ຊິເອົາລາຄາປະມານເທົ່າໃດ? ປະມານໃດ? 1,000 ກວ່າບາດ 700-800. 700-800 ໂຕໃດ? ເບິ່ງດູ. ລູກຄ້າເພີ່ມມາອີກ 100 ໜຶ່ງ ລູກຄ້າຊິໄດ້ 15,000 ເລີຍ. ດຽວໜູແກະໃຫ້ລູກຄ້າເບິ່ງກ່ອນ. ອັນນີ້ 990 ໂຕນີ້ມີປັກໃນໂຕພ້ອມຄ່ະ. ເວລາລູກຄ້າເບິດແບັດອະ ກະເອົາປັກໂຕນີ້ເອົາສຽບໄດ້ເລີຍ. ຫຼືວ່າເຮົາຈະສາກຕ່າງຫາກກໍມີບໍ່? ມີຄ່ະ ກະລູກຄ້າກະເອົາສາຍໂຕນີ້ສຽບເຂົ້າເລີຍ. ອໍ ແລ້ວກະມີສາຍໃຫ້ລູກຄ້າສອງສາຍເລີຍຄ່ະ. ໂຕນີ້ສະດວກ ລູກຄ້າ ມີ iPhone ແລ້ວກະ ແມ່ນຄ່ະ Type C Type C ແມ່ນຄ່ະ. 15,000 ລູກຄ້າ ອັນນີ້ຈັກໝື່ນແອມກ່ອນໂຕນີ້? 15,000 ຄ່ະ. 15,000 ແອມ. ໃຊ່ ລູກຄ້າໃຊ້ກັບລຸ້ນໃດຄະ? 15,000 ແອມ. ອໍ ຖ້າເປັນໂຕ 20,000 ກະຊິ ເຈົ້າຊິເອົາຫຼາຍໝື່ນຢູ່ບໍ່? ໂຕ 20,000 ໂຕ 20,000 ອັນນີ້ 1,500 ເອົາໂຕສ່ຳນີ້ກະພໍລະມັ້ງ. ຢູ່ນີ້ນະ ເປັນ power bank ລູກຄ້າເດີຄ່ະ 1,590 ບວກຟິມລູກຄ້າຈ່າຍແຄ່ 250 ບາດ ເປັນ 1,840 ບາດຄ່ະ. 1,840 ສະແກນຈ່າຍໄດ້ເນາະ? ສະແກນຈ່າຍໄດ້ຄ່ະ. ເຮົາຕ້ອງເພີ່ມອີກ 840 ເນາະ? ແມ່ນຄ່ະ. ລູກຄ້າຈ່າຍເງິນສົດ 1,100 ເນາະ? ໂດຍ ໂອເຄຄ່ະ. ໄປລາວຫຼາຍຈົນໃຊ້ຄຳວ່າໂດຍ. ຜູ້ສາວກໍຄືຊິຮູ້ຢູ່ນະ ພາສາລາວຮູ້ລະວະ? ຮູ້ຄ່ະ ຮູ້. ຄິດວ່າເວົ້າລາວບໍ່ໄດ້. ໂອ້ ຕ້ອງໃຊ້ຄອມບໍ່? ແມ່ນຄ່ະ ດຽວຖ້າຕິດຟິມກ່ອນກໍໄດ້. ລູກຄ້າຕິດອີກເຄື່ອງໜຶ່ງບໍ່? ໜູລົດໃຫ້ອີກ 100 ຕິດເຄື່ອງລູກຄ້າກໍໄດ້ ລົດໃຫ້ອີກ 100. ຂອງຂ້ອຍມັນບໍ່ທັນໄດ້ເສຍແມ. ທຸບນະແມ່. ໂອ້ຍ ຜູ້ສາວຊິຕິດໃຫ້ບໍ່ຢາກອີກເນາະ. ຖ້າຂອງຂ້ອຍນະ ມັນຍັງດີເດ້ ແຕ່ວ່າຫາກະທຸບມື້ກີ້ນີ້ຊິເຂົ້າມາ. ລູກຄ້າທຸບເລີຍແມ່ນບໍ່ຄະ? ໜູລົດໃຫ້ອີກ 100 ໜຶ່ງ ເຄື່ອງນັ້ນກໍໄດ້ ລູກຄ້າກໍຈ່າຍແຄ່ ແຕກເລີຍເດ້ຫະ. ແມ່ນນີ້ ລາວທຸບອີ່ຫຼີ ເຫັນບໍ່ ບໍ່ເກີນນາທີ. ເຄື່ອງນີ້ນະ ຂ້ອຍສັ່ງຈໍມາແລ້ວ ຂ້ອຍຊິໄປປ່ຽນຈໍເອງຢູ່ເຮືອນຂ້ອຍ. ປ່ຽນຈໍ ເຮັດເອງ. ອໍ ທີ່ມັນແຕກໜ້າຈໍບໍ່ນີ້? ແມ່ນ. ອໍ ຈໍແຕກ. ອ້າຍປ່ຽນແລ້ວເທື່ອໜຶ່ງນະ ເຮັດຫຼຸດມືແຕກແລ້ວ ສັ່ງມາໃໝ່ອີກແລ້ວ. ອັນນີ້ 600 ພຸ້ນເນາະ. ແມ່ນຄ່ະລູກຄ້າ ແລ້ວກໍມີງານໂຕ 390 ແລກຊື້ຢູ່ ບໍ່? ເອົາໄໝ? ເອົາໄໝ? ເບິ່ງກ່ອນບໍ່ຄະ? ເຊື່ອມ ດຽວໜູເຊື່ອມໃຫ້ຟັງເບິ່ງກ່ອນ. ໃຫ້ກໍໄດ້ 100 ໜຶ່ງລູກຄ້າ. ບໍ່? ແມ່ນ. ຂອງເຈົ້າຊື້ເທົ່າໃດເກາະ? 300 ກວ່າ. 300 ກວ່າ ປາດໂທ້. 300 ກໍເປັນງານນີ້ຄ່ະ. ເບສໜັກເດ້ ເບສຕຶ້ງຕຶ້ງຕຶ້ງເລີຍນະ. ລູກຄ້າເອົາມືຖືມາຟັງກ່ອນ. ຕົວນີ້ຊົງກ້ານຢາວ. ລາວວ່າດັງແຮງເນາະ. ແມ່ນ ດັງແຮງໄດ໋ ມ່ວນໄດ໋. ອໍ ຕຶ້ມໆ ພຸ້ນແຫຼະ ສ່ຳເປີດຕູ້ພຸ້ນແຫຼະ ຢູ່ຜູ້ດຽວໄດ້ແຫຼະ. ສ່ຳນັ້ນເລີຍຫວາ? ເອົາອີ່ຫຼີເດ້ ຖ້າໃສ່ຫູຟັງມັນແບບເບສມັນໜັກເດ້. ເບສມັນໜັກ. ແມ່ນ ຕຶ້ມໆ. ອໍ ລູກຄ້າເອົາເປັນງານນີ້ບໍ່ຄະ? ຊິບໍ່ແຕກງານ. ໃສ່ໄດ້ ຊິໄດ້ຫູໜວກບາດນີ້ລະພີ່ນ້ອງເອີຍ. ໃສ່ໄດ້ຕໍ່ເນື່ອງ 6 ຊົ່ວໂມງເລີຍ. ຕົວນີ້ນະ? ແມ່ນຄ່ະ ມາໃໝ່ໃນການສານພ້ອມ. ໃຊ້ໄດ້ຕໍ່ເນື່ອງ 6 ຊົ່ວໂມງ ແມ່ນຄວາມລາວ. ແມ່ນ ຈະຮູ້ໂຕຊິຫຼັບໄດ້ຈັກຊົ່ວໂມງ? ຊິບໍ່ໄດ້ເຮັດວຽກເຮັດງານບໍ່ມື້ນີ້? 6 ຊົ່ວໂມງ. ໃສ່ໄປກະຮູດເຂົ້າໄປນຳ ກະງົກຄົວໄປນຳ. ຕົວນີ້ຊົງສວຍຄ່ະ. ເຂົາເຈົ້າເອີ້ນກິນເຂົ້າບໍ່ໄດ້ຍິນ. ອໍ ງາມເນາະ. ແມ່ນຄ່ະ. ເງິນບໍ່ພໍຄັບ. ດຽວເຮົາ ຂ້ອຍເບິ່ງຕົວນີ້ກ່ອນ. ເອົາມາເບິ່ງໃນຕົວນີ້. ໄດ້. ຕົວນີ້ມີເຄສໃສ່ພ້ອມເດ້. ມີເຄສໃສ່ພ້ອມ. ເປັນຊົງກ້ານຍາວແບບນີ້ ລູກຄ້າລອງໃສ່ເບິ່ງກ່ອນກໍໄດ້. ອັນນີ້ຂ້າງຊ້າຍ 600 ອັນນີ້ຂ້າງຂວາ. ເງິນກີບຕົກເທົ່າໃດວະ? ຫຶ? ເທົ່າໃດເກາະ? 690. 690 ບາດ. ປະມານເກືອບ 400,000 ນີ້ແຫຼະມັ້ງ ປະມານ 400,000 ກວ່ານີ້ແຫຼະ. 400,000 ກວ່າແມ່ນບໍ່? ແມ່ນ 690 ກໍເຄິ່ງໜຶ່ງຂອງພັນນະ ກໍ 400,000 ນັ້ນແຫຼະ 400,000 ກວ່ານັ້ນແຫຼະ. 400,000 ຫຼື 300,000 ກວ່ານີ້ແຫຼະມັ້ງ 300,000 ກວ່ານີ້ແຫຼະ. ເມືອຮອດເຮືອນເຂົາຊິບໍ່ດຶງຫູກູບໍ່ບັດນີ້? ດຽວກໍບອກວ່າຊື້ມາ 100 ດຽວແຫຼະເນາະ. ຕົວະເຂົາ ເຂົາໄປເຊັກລາຄາມາ ຫາເອີຍ. ເອົາ ອັນນີ້ມັນຂອງຍີ່ຫໍ້ນີ້ ມັນປອມກັນຫຼາຍວ່າຊີ້ ແຕ່ວ່າຢາກເອົາອອກຄລິບໄດ້ແຫຼະ. ຊິຕັດອອກໃນຄລິບນີ້ເນາະ. ເອົາ ໂອເຄທຸກຄົນ ຕອນນີ້ບ່າວລະເອັກກະມາຮອດຢູ່ທີ່ຈັງຫວັດມຸກດາຫານແລ້ວເນາະ. ອັນນີ້ຄືຢູ່ໃນຕົວເມືອງ ຕົວຈັງຫວັດເລີຍເນາະພີ່ນ້ອງເນາະ. ລະເອັກກະໄປຖາມໝ່ອງແປງກ້ອງເນາະ ຫຼືວ່າສ້ອມກ້ອງເນາະ. ເຂົາເຈົ້າບອກວ່າຕ້ອງເອົາກ້ອງເນາະ ກ້ອງທີ່ເຮົານະໃສ່ກ້ອງນະ ຕົວກ້ອງນະມານຳເນາະ ເພາະວ່າເພິ່ນຊິສະແກນ QR code ເນາະ ຕົວຮັບປະກັນ ຫຼືວ່າຮັບແປງເນາະ. ແຕ່ວ່າ ຄືຈັ່ງຊີ້ເນາະທຸກຄົນເນາະ ຄືກ້ອງທີ່ບ່າວລະເອັກຊື້ນະ ມັນເບິດປະກັນແລ້ວເນາະ ແຕ່ວ່າຕ້ອງມີ QR code ທີ່ເຂົາຮັບປະກັນແປງນະ ຕິດທາງຫຼັງຕົວ ທາງຫຼັງໃນກ້ອງທີ່ເຮົາຊື້ໃສ່ຕົວກ້ອງນະ ເອົາມານຳເນາະ ເພິ່ນຈະສະແກນ ເພາະວ່າເພິ່ນຈັ່ງຊິຮູ້ວ່າ ຊື້ຈາກຮ້ານເພິ່ນແທ້ນະ ຈັ່ງຊີ້ນະທຸກຄົນ. ຄັນຊັ້ນ ຖ້າບໍ່ໄດ້ຊື້ຈາກຮ້ານເພິ່ນແທ້ ເພິ່ນຈະບໍ່ຮັບແປງເນາະ ເຖິງແມ່ນເຮົາຊິຈ່າຍເງິນ ເພິ່ນກໍຈະບໍ່ຮັບແປງພີ່ນ້ອງ. ກ້ອງຕົວນີ້ເນາະ ກ້ອງ DJI Pocket 3 ນີ້ທຸກຄົນເນາະ. ຖ້າເພື່ອນໆຄົນໃດເນາະ ທີ່ຢາກເຮັດຄລິບ ກຳລັງຈະຊື້ກ້ອງເນາະ ແມ່ນຢາກໃຫ້ເລືອກເປັນກ້ອງ GoPro ອີ່ຫຍັງມັນດີກວ່ານະທຸກຄົນ. ໂຕນີ້ກໍຮູ້ຢູ່ວ່າພາບມັນງາມເນາະ ພາບມັນກໍຊັດເຈນຢູ່ ແຕ່ວ່າພໍມັນພັງແລ້ວມັນສ້ອມຍາກເນາະທຸກຄົນເນາະ ມັນຫາໝ່ອງສ້ອມຍາກເນາະ ແລ້ວກະທາງຮ້ານກໍບໍ່ຮັບສ້ອມ ຖ້າເກີດວ່າບໍ່ໄດ້ຊື້ຈາກຮ້ານເຂົານະພີ່ນ້ອງ. ແລ້ວກະເຮົາຕ້ອງມີກ້ອງຕົວຮັບປະກັນດີໆ ຖ້າເກີດວ່າເສຍ ເຂົາກໍຈະບໍ່ສ້ອມໃຫ້ເຮົາເນາະທຸກຄົນ. ຕອນນີ້ກະບ່າວລະເອັກກະຢູ່ທີ່ເຮືອນຊານຂອງບ່າວມັນແລ້ວເດີ ນີ້ເນາະ. ອັນນີ້ຄືເຮືອນຊານຂອງເພິ່ນ ອັນນີ້ເປັນເຮືອນພັກເຮືອນເຊົ່າເນາະ ແຕ່ເຮືອນເພິ່ນແທ້ແມ່ນຢູ່ບ້ານເພິ່ນເນາະ ຢູ່ເຂດນອກພີ້ແຫຼະເນາະ. ເພິ່ນກະກຳລັງສ້າງເຮືອນໃໝ່ຢູ່ຕອນນີ້ ແຕ່ວ່າຍັງບໍ່ທັນໄດ້ຢູ່ເນາະ. ຕອນນີ້ເພິ່ນກະເລີຍຢູ່ເຮືອນເຊົ່ານີ້ແຫຼະເນາະ ກະພາກັນມາແຕ່ລາວນີ້ແຫຼະ ແຕ່ສະຫວັນນະເຂດ ອາດສະພອນ ຈຳພອນນີ້ແຫຼະເນາະ ພາກັນໄປເຮັດຄລິບຜູ້ແສຜູ້ສາວ ທຳກັບເຂົ້າກັບນ້ຳ ວິຖີຊີວິດສາວລາວເນາະ ຈັ່ງຊີ້ແຫຼະ ສາວຜູ້ໄທ ສາວລາວ ສາວບຣູເນາະທຸກຄົນ. ໄປທຸກຄົນ ດຽວເຮົາເຂົ້າເຮືອນຊານຂອງອ້າຍມັນນຳກັນເນາະ. ນີ້ ພໍມາຮອດເຮືອນແລ້ວກະພາກັນຕັດຄລິບຢ່າງໃຫຍ່ເລີຍເດ້ພີ່ນ້ອງເນາະ. ຄັນມາລາວນີ້ກະຍັງບໍ່ທັນໄດ້ຕັດດອກ ເລາະນັ້ນເລາະນີ້ແຫຼະເນາະ ໄປຫາໝ່ອງຖ່າຍຄລິບເດ້. ນີ້ມາກັບບ່າວຜູ້ໄທຝັ່ງລາວເນາະ. ມື້ນີ້ກະຊິໄດ້ພັກນຳອ້າຍເພິ່ນຄືນໜຶ່ງ ແລ້ວກະມື້ອື່ນບາງທີຊິໄດ້ເດີນທາງກັບທຸກຄົນເນາະ. ນີ້ບັນຍາກາດຍາມແລງກະຊິໜາວໆ ແລ້ວກະເປັນຄັ້ງທີສອງແລ້ວເນາະ ບ່າວລະເອັກໄດ້ມາ ເຮືອນຊານຂອງອ້າຍໝັ້ນ ນີ້ເປັນຄັ້ງທີສອງແລ້ວພີ່ນ້ອງເນາະ. ຕອນແລກແມ່ນມາກັບບ່າວສອນຄຳ ແລ້ວກະບ່າວກົມວິໄລເນາະ. ນີ້ ຕອນມາຕອນນັ້ນ ໂອ້ຍ ເຂົາເຈົ້າມາຊ້ອມລົດຫຼາຍເນາະ ຢູ່ເຮືອນລາວ. ດຽວນີ້ນະ ເພິ່ນໄປເຮັດຄລິບຕະຫຼອດເນາະ ຈົນບໍ່ມີເວລາຊ້ອມລົດເນາະທຸກຄົນ. ເອົາ ທຸກຄົນ ຖ້າລາເອັກຕອນນີ້ແມ່ນກຳລັງຊິຕວດສອບ ແລ້ວກະເຊັກເບິ່ງເນາະ ກ້ອງທີ່ຊື່ໃນ QR code ກ້ອງທີ່ຊື່ນະ ຕົວຫຍັງວະ ກະດາດເນາະ ຫຼືວ່າຕົວກ້ອງ ຕົວເຮົາໃສ່ຕົວກ້ອງນັ້ນນະເນາະ ຈະຖາມໝູ່ທີ່ຊື້ວ່າລາວຍັງເກັບໄວ້ບໍ່. ຖ້າເກີດວ່າລາວບໍ່ໄດ້ເກັບ ມື້ອື່ນແມ່ນບ່າວລາເອັກກະຊິໄດ້ເດີນທາງກັບເນາະ ແລ້ວກະຈະບໍ່ແປງເນາະ ກ້ອງຕົວນີ້ຈະຖິ້ມເລີຍເນາະ. ຖ້າມັນພັງມື້ໃດ ຖ່າຍບໍ່ໄດ້ແລ້ວເນາະ ກະຖິ້ມເລີຍແຫຼະພີ່ນ້ອງ ຈຳເປັນນະເນາະ. ເຮົາບໍ່ມີໝ່ອງສ້ອມ ບໍ່ມີໝ່ອງແປງແລ້ວ. ບ່າວລາເອັກກະມາຮອດຢູ່ທີ່ມຸກດາຫານແລ້ວເນາະ ມາຮອດເຮືອນບ່າວໝັ້ນຄົນເດີນທາງເນາະ. ມື້ນີ້ພີ່ນ້ອງ ເພິ່ນໄດ້ຂອງກິນແຊບໆເນາະ ເພາະວ່າຢູ່ລາວກະຫາຊື້ຍາກນະ ຈະແທບຊິບໍ່ມີຂາຍເນາະພີ່ນ້ອງເນາະ. ເພິ່ນພາກິນ ນີ້ໆ ຂອງກິນເນາະ ຫຼາຍຢ່າງເລີຍ. ມາ ທຸກຄົນກິນເຂົ້ານຳກັນນະຄັບເດີ. ດຽວຊິປິ່ນກ້ອງໜ້າກ້ອງຫຼັງໃຫ້ເບິ່ງເນາະ. ສະບາຍດີເນາະ ບ່າວຜູ້ໄທຝັ່ງລາວເນາະ. ສະບາຍດີ. ກຳລັງພາກັນກິນເຂົ້າເນາະ. ສະບາຍດີ. ນີ້ ສະບາຍດີ ກິນເຂົ້າ ບ່າວໝັ້ນຄົນເດີນທາງ. ອັນນີ້ແມ່ນຢູ່ເຮືອນຢູ່ຊານເດີພີ່ນ້ອງເດີ. ນີ້ຂອງກິນມື້ນີ້ມີເຫັດ ແລ້ວກະສຸດໆ ກໍຄືໜອງງົວເນາະພີ່ນ້ອງ. ໂອ້ ຢູ່ລາວແມ່ນຫາຊື້ຍາກເນາະ ອ້າຍໂຫດວ່າບໍ່? ບໍ່ຄ່ອຍໄດ້ມີຂາຍເດ້ເນາະ. ຜູ້ໃດກໍພໍແຕ່ໄດ້ກິນໃນເຮືອນຕົວເອງ. ແມ່ນແຫຼະ ໄດ້ກິນແຕ່ເຮືອນຕົວເອງແຫຼະ. ຖ້າຜູ້ໃດລ້ຽງງົວກໍຄືໄດ້ກິນ ຖ້າຜູ້ໃດບໍ່ໄດ້ລ້ຽງກໍຄືບໍ່ໄດ້ກິນເນາະທຸກຄົນເນາະ. ມື້ນີ້ໂຄດໂຊກດີເນາະ. ໂອ້ຍ ມານີ້ໄດ້ຂອງກິນແຊບ. ອັນນີ້ ມາ ມາພີ່ນ້ອງກິນເຂົ້ານຳກັນເນາະ. ເຜີໆລ້ຽງແຫຼະ ມັນອອກກ່ອນ ເຮົາບໍ່ຮູ້ເລື່ອງກໍບໍ່ໄດ້ກິນເນາະບ່າວເນາະ. ແມ່ນແຫຼະ ມັນລັກອອກຫັ້ນນະ. ອັນນີ້ຈະຊື້ ອອກໄປຊື້ຍາມໃດກໍໄດ້ແມ່ນບໍ່? ໂອ້ ແກງເຫັດນີ້ສຸດຍອດເລີຍ. ມາເດີ ມາ ມາພີ່ນ້ອງ ກິນເຂົ້ານຳເດວ ກິນເຂົ້ານຳກັນເດີ. ແກງເຫັດ. ເອົ້າ ເອີຍ ບໍ່ໄດ້ກິນນຳບໍ່? ມາ ມາ ມາ. ໂອ້ ນີ້ເນາະ ຝີມືເຮັດກັບເຂົ້າມື້ນີ້ ໂອ້ ບໍ່ທຳມະດາພີ່ນ້ອງ. ແກງເຫັດໃສ່ຜັກຫວານ. ແຊບໆ. ເປັນໃດ ຢູ່ເຮືອນຕົວເອງຍັງຄຳເຂົ້າໃຫຍ່ຢູ່ບໍ່ບັດນີ້? ປົກກະຕິຍາມມື້ແລງບໍ່ກິນໃດ. ປົກກະຕິບໍ່? ບໍ່ກິນ. ອັນນີ້ແມ່ນກິນເປັນໝູ່ຊື່ໆຕິ? ແມ່ນ ປົກກະຕິເຮົາບໍ່ກິນຍາມແລງ. ອໍ ປົກກະຕິລາວຈະບໍ່ກິນຍາມແລງເນາະພີ່ນ້ອງ. ນອກຈາກວ່າອອກໄປເຮັດຄລິບເມື່ອຍໆ ຈັ່ງກິນແດ່ ກັບທ່ຽງຫຍັງໄປ. ເພາະວ່າເຮົາເດີນທາງເຮັດວຽກເນາະ ມັນເມື່ອຍກໍເລີຍກິນ. ຖ້າຢູ່ເຮືອນເພິ່ນກໍຈະບໍ່ຄ່ອຍກິນແດ່ພີ່ນ້ອງເນາະ. ອັນນີ້ປາເນາະ ອັນນີ້ ປາດ ພີ່ນ້ອງ ອັນນີ້ກໍບໍ່ແມ່ນຊິໄດ້ກິນງ່າຍໆເດີ ຢູ່ບ້ານກະບໍ່ມີງົວແລ້ວ ເລີ່ມບໍ່ມີກິນນະ ບໍ່ໄດ້ກິນ ງົວເບິດລະ ກໍເລີຍບໍ່ໄດ້ກິນ. ແຕ່ເກົ່າຕອນຍັງມີງົວກໍພໍໄດ້ກິນຢູ່ເນາະພີ່ນ້ອງ. ດຽວງົວຈະບໍ່ມີແລ້ວບໍ່? ເບິດແລ້ວເດ້ ບໍ່ເຫຼືອ ຂ້ອຍຂາຍເບິດແລ້ວ. ຂາຍເບິດແລ້ວ? ແມ່ນ. ນຶກວ່າຍັງມີ. ເບິດເຈັດແປດໂຕ ຂາຍເບິດແລ້ວ ບໍ່ມີຄົນລ້ຽງ ໃຜກໍຂີ້ຄ້ານແຫຼະລ້ຽງງົວ. ແກງເຫັດກໍບໍ່ທຳມະດາເນາະພີ່ນ້ອງ ນົວຄັກອີ່ຫຼີ. ສຳລັບນາຕີ ຄືຊິກິນເຂົ້າຢູ່ ບໍ່ໄດ້ໄກ ໄປຢູ່. ຫຶ? ສຳລັບນາຕີທີ່ເຈົ້າວ່າຢູ່ພາໄປ ຢູ່ບໍ່ໄກບໍ່? ບໍ່ໄກ ຍ່າງໄປກໍໄດ້ ຍ່າງຕໍ່ດາກກັນໄປສາມຄົນເຮົາ. ໂອ້.